ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດທຸກຄົນ. ມື້ນີ້ກະຕື່ນລຸກມາເຊົ້າໆເນາະພີ່ນ້ອງ ຄືນນີ້ກະນອນບໍ່ຫຼັບ ເບິ່ງພີ່ນ້ອງ ຂອບຕາຈົນບວມ. ຕອນນີ້ຢູ່ຮ້ານພີ່ຈີນ່າຄົນສວຍ ເພິ່ນກຳລັງເຮັດຜົມຢູ່ເນາະ ນອນບໍ່ຫຼັບພີ່ນ້ອງເອີຍ ສະອອນແຕ່ພີ່ຈີນ່າ. ພີ່ຈີນ່ານີ້ປົງຫົວສະໝອນນີ້ແມ່ນຫຼັບໂລດ ພີ່ຈີນ່ານີ້ສະບາຍລາວ. ສາວກຶມກໍມານອນເຮືອນເພິ່ນ ແລ້ວກໍຊິເດີນທາງໄປນະຄອນຫຼວງວຽງຈັນແຕ່ເຊົ້າເນາະ ຮອດຕາເວັນກໍຊິນອນພັກຜ່ອນ ບໍ່ໄດ້ນອນແລ້ວກໍຕາບວມ ແລ້ວກໍເມື່ອຍພີ່ນ້ອງ ເປັນເບີໆ ອັນ ເຂົາເອີ້ນວ່າຈົນວ່າບໍ່ຈັກຕົວເລກເນາະ ອ່ານຕົວເລກກໍອ່ານຜິດອ່ານຖືກພີ່ນ້ອງເອີຍ ແບບນອນບໍ່ຫຼັບ ບໍ່ຮູ້ເປັນຫຍັງ ຕື່ນມາຕີ 4 ສອງມື້ ອາດຊິກົດດັນເລື່ອງຄ້າຂາຍຫຼືຫຍັງ ວ່າຕື່ນເຕັ້ນຊິໄປສຳພາດບໍ່ພີ່ນ້ອງ ກະໄປຂໍສະເຕດເມັນພໍດີໄດ້ປຶກໜຶ່ງພີ່ນ້ອງເອີຍ. ຊິໄປສຳພາດ ມີສະເຕດເມັນເນາະ ປຶກໜຶ່ງ ຊິໄປໃຫ້ເຂົາເບິ່ງເນາະ ຫຼັກຖານທີ່ວ່າເຮົາ ເສັ້ນທາງການເງິນເຮົາເນາະ ເຮົາຊິໄປທ່ຽວ ບໍ່ແມ່ນໄປແບບ ໄປງານຫັ້ນແຫຼະ ໄປທ່ຽວແດ່ ແລ້ວກໍໄປວຽກຫຼາຍຢ່າງ. ແລ້ວບັດນີ້ກໍຕຽມສຳມະໂນຄົວ ຕຽມໃບດຳເນີນທຸລະກິດ ອີ່ຫຍັງໆຊີ້ນະ ຫຼາຍແນວພີ່ນ້ອງ. ແຕ່ວ່ານາງກໍນອນບໍ່ຫຼັບມື້ຄືນ ຈັກເປັນອີ່ຫຍັງ ກໍຄືແບບວ່າ ຕື່ນເຕັ້ນຈະສຳພາດ ຫຼືອະໄລກໍໄມ່ຮູ້ເນາະ ຄຽດເລື່ອງກາເຟພີ່ນ້ອງເອີຍ ຄຽດເລື່ອງກາເຟ ແບບເຂົາພັກສົງການຍາວເນາະ ແບບພັກຕັ້ງແຕ່ທີ 17 ເອີຍ ບໍ່ແມ່ນ ຂົນສົ່ງເປີດທີ 17 ສົ່ງມາຈົນຮອດທີ 20 ຍັງບໍ່ຮອດມຸກຢູ່. ຄຽດກັບລູກຄ້າ ຍົກອໍເດີບໍ່ໄດ້ ຍົກເລີກອໍເດີເບິດພີ່ນ້ອງເອີຍ ຄະແນນວ່າບໍ່ ອັນ ສົ່ງບໍ່ທັນເນາະ ມັນຊ້າເນາະ ເຂົາກໍໄປຊື້ເພຈອື່ນນະ ກໍເລີຍແບບ ໂອ້ ເມື່ອຍ ນອນບໍ່ຫຼັບ. ແລ້ວຄັນໄດ້ສຳພາດແລ້ວ ຄັນຍັງບໍ່ໄດ້ໄປກະເປັນປະສົບການ ນາງວ່າ ຖ້າກະໄປແລ້ວກັບມາແລ້ວກະຊິເອົາມາໃຫ້ອັນ ຄັນໄດ້ໄປທ່ຽວຕ່າງປະເທດເລີຍກະຊິໄປລົງຄລິບ ອັດຄລິບໃຫ້ FC ເບິ່ງແຕ່ລະມື້ ແຕ່ລະມື້ວ່າ ແບບວ່າໄປໃຊ້ຊີວິດຢູ່ອາເມລິກາ ມັນເປັນຈັ່ງໃດອີ່ຫຍັງຫັ້ນນະພີ່ນ້ອງ. ແຕ່ກະບໍ່ຮູ້ວ່າຊິໄດ້ໄປຫຼືບໍ່ໄດ້ໄປເນາະ ວັດດວງກັນມື້ນີ້. ມື້ອື່ນແຕ່ເຊົ້າກໍຊິເຂົ້າໄປລໍຄິວຕັ້ງແຕ່ 6 ໂມງເຊົ້າ. ສຳພາດກະໄດ້ຍິນນ້າສາວວ່າ ຈະມີຄົນອາເມລິກາເປັນຄົນອັນສຳພາດເຮົາເນາະ ເປັນຄົນຕ່າງປະເທດເລີຍ ແລ້ວກະຈະມີຜູ້ແປພາສາໃຫ້ເຂົາຕ່າງຫາກ ເປັນຄົນລາວ ຄົນລາວສູງພີ່ນ້ອງເອີຍ. ແລ້ວກະເຮົາກະຕອບຕາມຄວາມເປັນຈິງຫັ້ນແຫຼະເນາະພີ່ນ້ອງເນາະ ແບບ ກະເວົ້າເຮົາຊິໄປຫຍັງເຮັດຫຍັງ ເຮົາກໍເວົ້າຕາມເຫດຜົນເຮົາ ຖ້າເຮົາເວົ້າບໍ່ຕົງ ຫຼືວ່າເວົ້າແບບ ສົມມຸດເຮົາຂຽນຂໍ້ມູນວ່າຊິໄປເຮັດຫຍັງ ແລ້ວເຮົາເວົ້າບໍ່ຕົງຄຳຖາມ ເຂົາກໍຊິບໍ່ຜ່ານນະ ສາວວ່າ. ລາວເຄີຍໄປສຳພາດເນາະ ສອງເທື່ອ ຢູ່ວຽງຈັນນະພີ່ນ້ອງ. ສາວກຶມກະບໍ່ເຄີຍ ຄັ້ງແລກໃນຊີວິດ ກະເປັນປະສົບການທີ່ວ່າ ມັນບໍ່ເຄີຍຄືກັນ ສາວກຶມກໍບໍ່ເຄີຍສຳພາດເນາະ ຂໍວີຊາກົງສຸນອີ່ຫຍັງນະ. ພີ່ຈີນ່າເພິ່ນເຮັດຜົມພີ່ນ້ອງ. ພີ່ຈີນ່າເພິ່ນເຮັດຜົມສຽງດັງໜ້ອຍໜຶ່ງ. ແລ້ວມື້ຄືນນີ້ກໍມານອນນຳເພິ່ນແຫຼະ ກໍນອນຍາກໆ ສະອອນແຕ່ລາວຍັງວ່າປົງຫົວສະໝອນນຳແມ່ຈີນ່າຫຼັບກົນເລີຍ. ກັບມາກໍຊິພານາງບົວໄປຫາໝໍຕໍ່ພີ່ນ້ອງເອີຍ. ສາລາເພິ່ນໃຫ້ພາໄປຫາໝໍ ເພິ່ນແບບເລີ່ມທ້ອງບວມອີກແລ້ວ ແບບບໍ່ໄດ້ຟອກໄຕຫັ້ນນະ ກໍຄືບວມຂຶ້ນອີກນະພີ່ນ້ອງ. ສາວກຶມກໍຮູ້ສຶກວ່າເຮັດວຽກຫຼາຍຊ່ວງນີ້ ກໍເລີຍບໍ່ໄດ້ມີເວລາລົງຄລິບ ອັດຄລິບໃຫ້ FC ທີ່ຮັກ FC ທຸກຄົນເນາະ ແລ້ວກະບໍ່ຄ່ອຍໄດ້ຖ່າຍປານໃດ. ຖ້າສົມມຸດວ່າບໍ່ໄດ້ໄປ ຖ້າສົມມຸດເນາະພີ່ນ້ອງ ບໍ່ໄດ້ໄປທ່ຽວອາເມລິກາອີ່ຫຼີ ກໍຄືຊິບໍ່ໄດ້ຄ່ອຍອັບຄລິບລົງແລ້ວ ເພາະວ່າເມື່ອຍ ແລ້ວກະຈັກຊິຖ່າຍຫຍັງ ຈັກຊິເວົ້າຫຍັງທຸກຄົນເອີຍ. ແຕ່ກະຄິດຮອດ FC ທຸກຄົນຄືເກົ່າເນາະ ຊ່ອງກະຊິປະໄວ້ຄືເກົ່າຫັ້ນແຫຼະ. ກະລໍລຸ້ນເນາະວ່າຖ້າເກີດວ່າໄດ້ຜ່ານ ໄດ້ໄປທ່ຽວອີ່ຫຼີ ກະຊິເຮັດຄລິບລົງເລື້ອຍໆ. ຖ້າເກີດວ່າບໍ່ໄດ້ຜ່ານ ບໍ່ໄດ້ໄປ ກະບໍ່ຄ່ອຍໄດ້ອັດຄລິບລົງ. ຈັ່ງໃດກໍຝາກ FC ຄິດຮອດຄິດເຖິງກັນແດ່ເດີພີ່ນ້ອງເອີຍ. ແບບສາວກຶມບໍ່ຄ່ອຍສະບາຍແດ່ ແລ້ວກະຈັກຊິເວົ້າຫຍັງ ເທື່ອກະຄິດຫຼາຍນັ້ນນີ້ ກໍເລີຍແບບບໍ່ຢາກຖ່າຍຫຍັງນະພີ່ນ້ອງ ເມື່ອຍຄ້ານ. ຝາກເປັນກຳລັງແຮງໃຈໃຫ້ກັນນະພີ່ນ້ອງເອີຍ. ຖ້າເກີດວ່າຜ່ານປຶບ ຖ້າໄດ້ໄປອາເມລິກາອີ່ຫຼີ ໄດ້ໄປອາເມລິກາອີ່ຫຼີ ກໍຊິໄປເຮັດຄອນເທັນຢູ່ອາເມລິກາທຸກຄົນເອີຍ. ມື້ນີ້ກໍຊິເມື່ອຍໜ້ອຍໜຶ່ງ ຂັບລົດຈາກໜອງຄາຍໄປ ຈາກມຸກດາຫານໄປໜອງຄາຍ ກໍໃຊ້ເວລາ 3-4 ຊົ່ວໂມງເພື່ອຊິຮອດໜອງຄາຍເນາະ. ຮອດໜອງຄາຍກໍຕອນຊິບ່າຍ ບ່າຍ 1 ບ່າຍ 2 ຂ້າມໄປເລີຍ ຂ້າມໄປລາວ ແລ້ວກະໄປຫາທີ່ພັກໂຮງແຮມ ແລ້ວກະຊິພັກຜ່ອນພີ່ນ້ອງເອີຍ. ດຽວຄັນມີໂອກາດກໍຊິຖ່າຍຄລິບບັນຍາກາດນະຄອນຫຼວງວຽງຈັນໃຫ້ FC ເບິ່ງເນາະ ແລ້ວກໍຊິພາໄປເລາະ ແຕ່ບໍ່ຮູ້ວ່າຊິໄປຫຼືບໍ່ ຄັນບໍ່ໄດ້ໄປກໍຊິນອນພັກຜ່ອນ ແລ້ວກໍຊິບໍ່ໄຫວ ເມື່ອຍຢາກນອນ ຕອນນີ້ກໍມືນຕາບໍ່ຢາກຂຶ້ນ ພີ່ນ້ອງເອີຍ. ນາງຈີນ່າຫຼັບ ປົງຫົວສະໝອນກໍຫຼັບເລີຍ. ບັນຍາກາດຂົນສົ່ງງຽບໆ ພີ່ນ້ອງເອີຍ ແບບຄົນກັບເບິດແລ້ວບໍ່ ພີ່ຈີນ່າ ຄົນກັບເບິດແລ້ວບໍ່ນີ້? ຍັງ ກໍຈະມາໄປຫຼາຍພຸ້ນນະ. ເພິ່ນກໍຊິມີລູກຄ້າເພິ່ນມາຫາເພິ່ນຫຼາຍໆພຸ້ນ. ທີແລກເພິ່ນຊິໄປ ເພິ່ນຊິວ່າໄປທ່ຽວນະຄອນຫຼວງວຽງຈັນກັບຊອກຶມ ແຕ່ວ່າເພິ່ນເລີຍບອກວ່າລູກຄ້າເພິ່ນຊິມາຫາຫຼາຍ ເພິ່ນກໍເລີຍບໍ່ໄດ້ໄປ ກໍເລີຍແບບແຄນເຊິນໄປເນາະ ກໍເລີຍແບບ ກໍເລີຍບໍ່ໄດ້ໄປນຳກັນ ກໍເສຍດາຍຢູ່ ເພາະວ່າຊອກຶມກໍບໍ່ຄ່ອຍໄດ້ໄປ ບໍ່ໄດ້ໄປວຽງ. ແຕ່ກັບມາທີ 30 ກໍຊິມີບຸນບັ້ງໄຟຢູ່ບ້ານໂຄກ ເພິ່ນກໍຊິໄປທ່ຽວບ້ານໂຄກຕໍ່ ແລ້ວກໍສິ້ນເດືອນນີ້ອາດຊິໄປຮຽນຍິງແອດໂຄສະນາຢູ່ກຸງເທບ ກໍເດີນສາຍຊ່ວງນີ້ ໄປຮຽນຍິງແອດໂຄສະນາຂາຍອອນລາຍອີກ. ຊອກຶມກໍບໍ່ຄ່ອຍໄດ້ພັກ ບໍ່ໄດ້ຢູ່ ພີ່ນ້ອງເອີຍ. ຄືຊ່ວງນີ້ຂາຍກາເຟດີໆ ສັ່ງມາ 50 ລັງ ມື້ໜຶ່ງສອງມື້ກໍເບິດ ແຕ່ກຳໄລມັນກໍໜ້ອຍ ຄືພີ່ນ້ອງຮູ້ແຫຼະ 5 ບາດ 10 ບາດກໍເຮັດໄປເນາະ ໃຜກໍຢູ່ຊື່ ບໍ່ມີແນວເຮັດກໍເຮັດໄປ ພີ່ນ້ອງເອີຍ. ຈັກຊິໄປເຮັດອີ່ຫຍັງ ຄ້າຂາຍຊຸມື້ນີ້ ຢູ່ໃສກໍເສດຖະກິດບໍ່ດີ ຄ້າຂາຍຍາກເບິດ ຖາມໃຜກໍຍາກ ກໍເລີຍເຮັດໄປ ພີ່ນ້ອງເອີຍ. ແບບຄ້າຂາຍຢ່າງອື່ນກໍແຮ່ງສ່ຽງເນາະ ຢູ່ອອນລາຍກໍຢູ່ໄດ້ ທີ່ມີໄດ້ຢູ່ໄດ້ຄືອອນລາຍເນາະ. ເຂົາຊອກຶມກໍບໍ່ໄດ້ໄປຖ່າຍຄລິບຢູທູບ ບໍ່ໄດ້ມີລາຍໄດ້ຫຼາຍຄືຄົນອື່ນ ກໍເລີຍບໍ່ໄດ້ໄປແດ່ ເຈີດາມົງດາມາກໍເມື່ອຍແດ່ ຄ້ານ ກໍເລີຍບໍ່ໄດ້ໄປ. ຕຸບຄ່ະ ເພາະເຮົາໄມ່ໄດ້ໄປຖ່າຍເໝືອນຄົນອື່ນເຂົາ. ນາງຈີນ່າກັບນາງກຶມເປັນສາວແມ່ຄ້າ ກໍຄືແບບບໍ່ໄດ້ນອນ ແຕ່ກໍໃສ່ຟິວເຕີ ພີ່ນ້ອງ. ຄິດຮອດ FC ທຸກຄົນເດີ ທຸກຄົນ. ມື້ນີ້ກໍຊິເດີນທາງແລ້ວ ຝາກຄິດເຖິງທຸກຄົນຈ້າ ແລ້ວກໍຝາກເປັນກຳລັງແຮງໃຈໃຫ້ແດ່. ຖ້າບໍ່ໄດ້ໄປອາເມລິກາ ກໍຊິບໍ່ໄດ້ເຫັນໜ້າ ກໍຖ່າຍຄລິບດົນເດີທຸກຄົນ. ບໍ່ມີກຳລັງໃຈຊິຖ່າຍ ບໍ່ມີກຳລັງໃຈຊິເຮັດຫຍັງ ເມື່ອຍທຸກຄົນເອີຍ. ແຕ່ຄິດຮອດ FC ທຸກຄົນຄືເກົ່າຫັ້ນແຫຼະ. ມີໂອກາດກໍຊິດົນໆ ກໍຊິມາພົບພໍ້ກັນເທື່ອໜຶ່ງເນາະ. ຈັ່ງໃດຄລິບນີ້ກໍຝາກໄວ້ສ່ຳນີ້ກ່ອນ ໄປເຈີກັນຢູ່ໜອງຄາຍ ວຽງຈັນເນາະ ພີ່ນ້ອງເນາະ. ຖ້າມີແຮງມື້ແລງກໍຊິໄປຣີວິວນະຄອນຫຼວງວຽງຈັນໃຫ້ FC ເບິ່ງເດີທຸກຄົນເດີ. ຈັ່ງໃດກໍຄລິບນີ້ກໍຝາກໄວ້ສ່ຳນີ້ກ່ອນ ພົບພໍ້ກັນຄລິບໜ້າ. ໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງໃນປີໃໝ່ລາວເດີທຸກຄົນເດີ. ແລ້ວກະຄ້າຂາຍລ່ຳລວຍທຸກຄົນເນາະ ແລ້ວກະເຮັດງານຫຍັງກະໃຫ້ທຸກຄົນແບບປະສົບຄວາມສຳເລັດເນາະ. ຈັ່ງໃດຊອກຶມກໍຝາກໄວ້ສ່ຳນີ້ ໄປເຈີກັນຢູ່ນະຄອນຫຼວງວຽງຈັນເດີທຸກຄົນ. ໄປກ່ອນທຸກຄົນ ໄປກ່ອນ ບາຍບາຍ.